ປອກກັນໄວ້ແລ້ວບໍ່? ໂດຍ ທາງເທິງ ເຫັນບໍ່? ເປີດໄປແລ້ວແຕ່ ເລກອອກແລ້ວວ່າມື້ນີ້? ແມ່ນແຫຼະ. ພໍໄດ້ຄ່າສ້ອມລົດພີ່ນ້ອງເອີຍ ມັນເປັນໄປເລີຍເດ້. ຍັງອີກ ຂ້ອຍຂຽນໄປ 28 ບໍ່? ໂດຍ. 82 ນຳ. 82. 91. ຄ່າໄຂ່ມົດແດງ ຫຼາຍ. ຮະ? ຫຼາຍເດ້ ໄຂ່ແດງເຮົາເທົ່າໃດ? ຊ່ອງເທົ່າໃດຂອງເຈົ້າ? 50 ໄຂ່ແດງ ຂຽດອ້າຍກໍບໍ່ເອົາເລີຍ. ຮະ? ໂອ້ໂຫ ຖ່າຍຮູບຈະອ້າຍປານ ອ້າຍກໍມີເອົາເທົ່າໃດ? 80 ນະ ເທົ່າໃດ? ເທົ່າໃດນະ? ເທົ່າໃດເຈົ້າກໍເອົາເລີຍເນາະ ເຈົ້າກໍບໍ່ປາກເລີຍເນາະ. ຈັກເທົ່າໃດ? 500 ບໍ່? 500 ບາດ. ໃບຮ້ອຍ ໃບຮ້ອຍ. ຈັກຮ້ອຍ? 400 500. ມາຢູ່ທີ່ໃໝ່ນ້ອງນ້ອຍບາດນີ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ນຳໂຊກບໍ່ ຫຼືນຳຊວຍ ຫຼືແນວໃດອັນນີ້? ຫຼຸດອອກເລີຍໄດ໋ນີ້ນະ ຫຼຸດກັບຕົວນີ້ເລີຍ ທະລຸອອກເລີຍ ຕຳແຮງເຕີບພີ່ນ້ອງເອີຍ. ແຕ່ວ່າຕົວນີ້ແຜ່ເກົ່າ ພໍດີແລ້ວ ຊິໄປເຮັດພ້ອມກັນກັບຕົວນີ້ໃຫ້ມັນດຸບ. ຕົວນີ້ບໍ່ໄດ້ຕຳຖັງສີແຕ່ກ່ອນ ບຸບ ແຕ່ວ່າບໍ່ໄດ້ເຮັດຫຍັງມັນເລີຍ. ແຕ່ບັດນີ້ແຫຼະ ຕົວນີ້ປ້າຍພ້ອມ ບາດນີ້ບ້ຽວເບິດເລີຍ. ປາດທິທະ ປ້າຍບ້ຽວ ແລະ ຕົວນີ້ສີຖະຫຼອກເນາະ. ກະບໍ່ໄດ້ຫຼາຍປານໃດ ແຕ່ວ່າມັນກໍຕ້ອງແກະອອກເບິດ. ຊິໄດ້ເຮັດເບິດບໍ່ ຫຼືຈັ່ງໃດ? ແກະອອກເບິດເຟືອງນີ້ແຫຼະພີ່ນ້ອງ ກະຈັງໜ້າມັນ ໄປເອົາໃຫ້ຮ້ານເຂົາເຈົ້າເຮັດ ຕ້ອງໄດ້ເຮັດເບິດນັ້ນແຫຼະ. ເສຍທັງເວລາ ເສຍທັງເງິນທັງຫຍັງແຫຼະ. ໂອ້ ຂີ້ຄ້ານຕອນນີ້ແຫຼະ ໄປເຮັດເອກະທຶກ ພີ່ນ້ອງເອີຍ. 8291 ເດີພີ່ນ້ອງເດີ ໂດນປະເດີມແລ້ວ. ມື້ນີ້ເລກອອກ ຫວຍລາວອອກໄດ໋ມື້ນີ້ ແມ່ນແຕ່ວ່າວັນຈັນໄດ໋ພີ່ນ້ອງເອີຍເນາະ. ເສຍໂສມໝົດລົດຂ້ອຍ ລຶງໆ. ມັນກຳອັນນີ້ ນີ້ວ່າຢຽບດິນຊື່ຂວາບໂລດ ບໍ່ໄດ້ເຫັນອີ່ຫຼີໂຕ. ເອີຍ ແມ່ແທ້ລົດໄຖ ລຽບຮ້ອຍເລີຍ. ລົດຫາກະລ້າງມາກີ້ນີ້ພີ່ນ້ອງເອີຍ. ກຳລັງເວົ້າເລື່ອງຍາຍຂາຍໄຂ່ມົດແດງ. ບາບເວົ້າພື້ນລາວບໍ່? ກິນເຂົ້າມາແລ້ວບໍ່ລະ? ມາທີ່ໃໝ່ນ້ອງເພິ່ນກ່ອນພີ່ນ້ອງ ມີວຽກຊິເວົ້ານຳນ້ອງເພິ່ນໜ້ອຍໜຶ່ງຢູ່ພີ່ນ້ອງເອີຍເນາະ. ຕໍ່ເຜົາບໍ່ໄໝ້ຊ້ຳນີ້ ເທົ່ານີ້ບໍ່ຕັດໃຫ້ນີ້. ບໍ່ໄດ້ມາແວະແຕ່ດົນແລ້ວ ບໍລີກະ ຕັດເຄິ່ງທ່ອນ. ເທົ່ານີ້ເພິ່ນວ່າໃຫ້ໂທຫາຊ່າງເຈາະນ້ຳໃຫ້ແດ່ວ່າຊັ້ນ ຊິໄດ້ມາເຈາະ. ຄັນວ່າລາວວ່າງມື້ອື່ນກໍແມ່ນມາມື້ອື່ນເລີຍນະ. ວ່າງ ອັນ ບໍ່ ກໍບໍ່ແມ່ນວ່າງນີ້ ເວົ້າຜິດແຫຼະ. ເຈາະໝ່ອງໃດຄັນເຈາະລະ? ເວົ້າກັນໄວ້ແລ້ວບໍ່? ໂດຍ ທາງເທິງ. ຮະ? ເຈາະຢູ່ໃນດິນໃໝ່ນີ້ຕິ? ໂດຍ. ໃຜນະ? ແກ້ວ. ມາແຕ່ໃສນະ? ພີ້ມາຈອດຮົ່ມພີ້. ມາຮົ່ມພີ້ ດຽວລົດຢາງແຕກ. ມາແຕ່ໃສ? ເຮືອນພໍ່ຕູ້ບໍ່? ແມ່ນລະ. ໂອເຄ ໂອເຄ. ໂອ້ຍ ສາດເນາະຫຼານເນາະ. ຊື້ເດີ ມື້ແລງເດີ. ຫຍັງ? ລົດຂ້ອຍປະເດີມຕໍ່ໄມ້ກີ້ນີ້. ໂອ້ ບຸ້ມ ບຸ້ມບໍ່ແລເຕີບ. ໃຊ່ ປະເດີມກ່ອນນະ. ພຸ້ນຢູ່ທົ່ງນາ. ລຸຍເລີຍບໍ່? ບໍ່ ພຸ້ນ ພຸ້ນທາງເຂົ້າຖຽງນ້ອງນ້ອຍພຸ້ນ. ລຽບຮ້ອຍແລ້ວເດ້ນີ້ ເຫັນບໍ່? ເປີດໄປແລ້ວເຕີບ. ໂອ້ ເລກອອກແລ້ວວ່າມື້ນີ້? ແມ່ນແຫຼະ. ໄປ 8291 1991 28 29 ບໍ່ ເບິ່ງແປເອົາພີ່ນ້ອງເອີຍ ແລ້ວແຕ່. ຄັນວ່າຖືກກໍສົ່ງມາໃຫ້ບ່າວລີແດ່ ພໍໄດ້ສ້ອມລົດ ພໍໄດ້ເຮັດສີ. ເມຍເຈົ້າຂາຍບໍ່? ຄືຍິນວ່າເມຍເຈົ້າຂາຍເລກຢູ່. ຂາຍຢູ່. ເອີ ຂາຍມັນມື້. ເອົາລະ ສົ່ງຊື້ໂລດນະ ໄປເອົາ. ໂດຍໆ ໄດ້ ໄດ້ ມາ ເບິ່ງມາ ຂ້ອຍຊິພິມ ເບິ່ງກັນເດີ. ຂໍອະນຸຍາດເດີພີ່ນ້ອງເດີ ບໍ່ແມ່ນວ່າອັນນີ້ໄດ໋. ເອົາ 28 ເຈົ້າຂຽນໄປໂລດ. 28 ກ່ອນເນາະ. ແມ່ນ ເອົາ 28 ໂດຍ ເປັນນີ້ 28. ບອກອ້າຍແດ່ ເອົາເລກຫຍັງອີກ? ຈະຄິດມາໂລດ ອ້າຍຊິຊື້ເອງ ແຕ່ຄັນຖືກ ອ້າຍຊິມາແບ່ງໃຫ້ເຈົ້າຈັກແສນໜຶ່ງ. ເລກງູ. ຮະ? ເລກງູ. ເລກງູ ເລກຫຍັງ ເລກງູ? 3272. ເອົາ ຂຽນໄປ 3272. ໂອ້ ມັນຊິຖືກຫຼືບໍ່? ຢ່າມັນ ຂຽນໄປໂລດ ຈັ່ງໃດກໍຊ່າງແຫຼະ ພໍໄດ້ຄ່າສ້ອມລົດພີ່ນ້ອງເອີຍ ມັນເປັນໄປແລ້ວເດ້. ຫຍັງອີກ? ຂ້ອຍຂຽນໄປ 28 ບໍ່? ໂດຍ. 82 ນຳ. 82. 91. ແລ້ວກໍ 91. 91. ແລ້ວກໍ 19. ໂດຍ. ແລ້ວກໍ 29. 19. ແລ້ວກໍ 81. 29 ອີກເນາະ. ແມ່ນ 29 ແລ້ວກໍ 81 ພ້ອມ. 81. 18 ສະຫຼັບຢູ່ໃນນີ້ແຫຼະ. ເອີ ຢ່າມັນ ພໍໄດ້ຄ່າສ້ອມລົດ. ເບິ່ງຫາ ຈັກໂຕແຫຼະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເກົ້າໂຕ. ໂດຍ. ຄັນໂຕລະ 10,000 ກໍພໍດີ 90. ໂດຍ. ຍັງອີກພໍດີ ເອົາແສນ ເອົາແສນໜຶ່ງໄປ ໃຫ້ມັນໄດ້ແສນດີໆບໍ່ດຽວນີ້. ເອົານ້ອງ ເອົາ ເສຍສະຫຼະ ເລກສອງໂຕນະ ຄິດມາໃຫ້ອ້າຍເບິ່ງ ແປນຳນີ້ກໍໄດ້ ຫຼືຊິເອົາມາໃໝ່ກໍໄດ້. ເອົາເລກຫຍັງ ອີກບາດໜຶ່ງ? ເລກງູ ແລ້ວກໍເລກ ເອົາອາຍຸເຈົ້າຊະ ອາຍຸເທົ່າໃດເກາະ? 16. ເອົາ 16 ຊະ. 16. ໂອເຄ ສົ່ງໄປໃຫ້ລາວໂຕລະ 10,000. ຊິລອດຫຼືຈະລ່ວງ? ຊິລອດຫຼືຊິລ່ວງ ຢ່າມັນ ມັນເປັນໄປແລ້ວພີ່ນ້ອງເອີຍ. ຂີ່ມາຊິ 2 ປີແລ້ວນີ້ ປ້າຍຫາກໍຊິຖະຫຼອກ. ຫາກໍອອກລົດມາ 2 ປີ ພີ່ນ້ອງເອີຍ ຫາກໍຊິຖະຫຼອກປອກເປີກໄປ. ແຕ່ມັນໂດນເທື່ອໜຶ່ງແລ້ວແຫຼະ ຂ້າງນີ້ ບ່າວລີຂູດແຕ່ກ່ອນ ເຄີຍມ້າງເຮັດເທື່ອໜຶ່ງແຫຼະ. ສົ່ງຫາເມຍນະ. ດຽວຂ້ອຍໂອນໃຫ້ ໃຫ້ລາວສົ່ງ QR ມາໂລດ. ດຽວຂ້ອຍສົ່ງໃຫ້ ດຽວໂອນເງິນໃຫ້. ປອງ 10,000. ບໍ່ໄດ້ ຄືນນີ້ຂ້ອຍກໍຝັນເຫັນເຈົ້າຢູ່ໃດ໋. ອ່ານ ຝັນບໍ່ດີ. ແຕ່ວ່າອາຍຸຂ້ອຍປະຈັກຊະ 29 ນີ້ນະ ດຽວກັນ ຂ້ອຍເອົາແລ້ວ 29 29 30 29 ກຳລັງຊິຮອດ 30 ຂ້ອຍນະ. ຂ້ອຍຝັນລະ ເຈົ້າຈັບໂທລະສັບຂ້ອຍນີ້ນະ. ອ່ານ ເຈົ້າວ່າລາຄາເທົ່າໃດ? ຂ້ອຍວ່າລາຄາເທົ່ານີ້ເທົ່ານັ້ນຫັ້ນນະ. ເອີ ເປັນແນວນັ້ນບໍ? ໂດຍ ແມ່ນແລ້ວ ປະມານນັ້ນ. ຝັນເຫັນເຈົ້າອີ່ຫຼີໄດ໋ຄືນ. ເອີ ແລ້ວແຕ່ ແລ້ວແຕ່ ພໍແລ້ວຂ້ອຍ ເອົາໄປຫຼາຍບັດແຮ່ງລົວແຮ່ງມົວ ພີ່ນ້ອງເອີຍ. 29 ເນາະ 29 ປີ. 29 ກຳລັງຊິ 30 ເດືອນ 8 ນີ້ 30 ເກີດເດືອນ 8 ປະມານນັ້ນແຫຼະຂ້ອຍນະ. ມາແຕ່ດົນແລ້ວບໍ? ມາເຂົ້າໄປຊື້ ກຳລັງເຂົ້າໄປຫານ້ອງນ້ອຍ ແລ້ວຊື້ໄຂ່ມົດແດງນຳເພິ່ນ ແລ້ວກໍອອກມານີ້ບັດນີ້ນະ. ຍັງຊິເຂົ້າໄປພຸ້ນຢູ່ບໍ່? ກໍຈັ່ງວ່ານີ້ແຫຼະ ມັນກໍຕ້ອງໄດ້ໄປສົ່ງນ້ອງເພິ່ນຕິ. ເອີ ແຕ່ວ່າກໍຊ່ວງແລງເພິ່ນບໍ ຫຼືວ່າຈັ່ງໃດ ໄດ້ຄຸຍວຽກນຳເພິ່ນນີ້ກ່ອນ. ເຈົ້າຊິໄປໃສຕໍ່ຊະ? ວ່າຊິເມືອຂາຍພຸ້ນແຫຼະ. ມີວຽກບໍ່? ກໍບໍ່ມີຫັ້ນແຫຼະ ແຕ່ເມືອນັ້ນຢາກກິນນ້ຳ. ນ້ຳມີຢູ່ ຄັນວ່າຢາກກິນນ້ຳຊື່ໆ. ມີບໍ່? ແລ້ວກໍຊິໄປເບິ່ງ ຈຸເອົາອັນດິນຖົມຫັ້ນນະ ຖົມເຮືອນນ້ອງໆເພິ່ນນະ. ໂອ້ ແມ່ນແລ້ວ ຄືວ່າພໍ່ຊ່າງມາເລີຍ ລາວມາ ຊິໄປຊຳລະໃຫ້ເພິ່ນເລີຍ. ມາມື້ນັ້ນນະບໍ່ໄດ້ພໍ້ເພິ່ນ. ແຕ່ວ່າກໍຍັງບໍ່ແລ້ວແດ່ ເຮົາກໍບໍ່ເຂົ້າໃຈເງິນ. ໄດ້ ໄດ້ ໄດ້. ເອົາ ຄັນຊິໄປກິນປາເຕກ່ອນ ເອົານ້ອງນ້ອຍເຮົາກິນກ່ອນ. ເອີ ກິນ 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 ຈັ່ງບໍ່ຫິວເຂົ້າ. ບໍ່ມີສາດເອົາເຮີ້ຍເນາະ. ຊິປູນັ່ງມັນກໍເດີ. ເພື່ອຜ້າບັດຫຼືບໍ່? ບໍ່ ຜ້າບັດກໍໄດ້ ຜ້າບັດກໍມັນຊິໄດ້ເປັນຕາເອົາ. ນັ່ງລົງເບິ່ງກໍໄດ້ ຫາມາແນວນັ່ງແນວຮອງກ່ອນ ພີ່ນ້ອງເອີຍ. ສີກຖົງລະ ສີກຖົງແລ້ວຮອງກົ້ນແລ້ວນັ່ງບັດນີ້ ຮອງກົ້ນໃນພື້ນນີ້. ຊິເວົ້າອັນນີ້ນຳໜ້ອຍໜຶ່ງ. ຮະ ບູດບໍ່? ບໍ່. ເອີ ເປັນຊອດ. ໃສ່ບໍ່? ເຈົ້າຢາກໃສ່ກໍໃສ່ ບໍ່ຢາກໃສ່ກໍແລ້ວແຕ່. ເຈົ້າຢາກໃສ່ກໍໃສ່. ຄວາມໝາຍລາວວ່າຊິໃສ່ບໍ່ ລາວວ່າຫັ້ນນະ ແລ້ວແຕ່ເຈົ້າຕອນນະ ເຈົ້າມັກເຈົ້າກໍໃສ່ ເຈົ້າບໍ່ມັກເຈົ້າກໍບໍ່ໃສ່. ເອົາ ເປັນຊອດ ຊອດມະເຂືອເທດບໍ່? ແມ່ນແຫຼະ. ຊອດມະເຂືອເທດ ແຊບເລີຍ. ມາເດີພີ່ນ້ອງເດີ. ກິນ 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 ກິນ. ຊື້ຊ່ອຍ FC ຢູ່ນີ້ ລອງໂບກຊື່ແບບວ່າ ເອົາ FC ຂ້ອຍ FC ເຈົ້າ. ເອົາ ເອີ ນັ່ງ ນັ່ງໂລດ. ມານັ່ງນຳກັນກ່ອນບໍ່? ຟ້າວບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ຟ້າວ. ເອົາ ມານັ່ງນຳກັນກ່ອນ ຄັນບໍ່ຟ້າວ. ເອົາມາແຕ່ໃສ? ໄປຊິໂທຫາຊ່າງເຈາະນ້ຳກ່ອນ. ເຈາະບ່ອນໃດ? ນ້ອງເພິ່ນວ່າເຈາະທາງຫຼັງວ່າ. ເຈາະທາງຫຼັງ ເຈາະທີ່ໃດ ເຈາະເທິງ. ແຕ່ວ່າເຈາະຢູ່ໝ່ອງເພິ່ນຖົມນີ້ ແຕ່ວ່າ ໂດຍ ມັນຈະໃກ້ບ່ອນເຮົາເຮັດ. ເຈົ້າຕ້ອງກະເບິ່ງວ່າເຈົ້າຊິເຮັດຫ້ອງນ້ຳຢູ່ໃສ ຊິເຮັດອັນນີ້ຢູ່ໃສ. ບໍ່ຕ້ອງໃຫ້ມັນຢູ່ຂ້າງດຽວກັບຫ້ອງນ້ຳເດ້. ມັນຢູ່ຄົນລະໝ່ອງ. ມີຢູ່ຕິນ້ຳແຖວນີ້ເນາະ? ມີ. ບໍ່ລີກິນມານຳລົດນີ້ ກໍບໍ່ໄດ້ໃສ່ອັນນີ້ຄືກັນ ຢ້ານເປື້ອນ. ເຜັດໄດ໋ ບໍ່ໃສ່ກໍດີໄດ໋ນີ້. ບໍ່ ຊອດມະເຂືອເທດຊື່ໆ ຢູ່ເຮັດຫຍັງ? ມີໄດ໋ໝາກເຜັດນະ. ບໍ່ ບ້າ ບໍ່ມ່ວນເລີຍພີ່ນ້ອງເອີຍ ບາດນີ້ ລົດເປັນແປ້ວແລ້ວ. ເສຍເງິນນີ້ກໍບໍ່ທັນວ່າດອກ ແຕ່ເສຍເວລາ ຂີ້ຄ້ານໄປເລື່ອງແປງລົດ ໄດ້ຖ້າໄດ້ຫຍັງ. ຈັ່ງໃດຊະ ມັນເມື່ອເກີດແລ້ວກໍທົນຊິແປງ. ເມື່ອຍ ເມື່ອຍ ແຕ່ຊິໃຫ້ເຂົາເຈົ້າຫັນຖິ້ມແມ່ນບໍ່? ບໍ່ເອົາບໍ່ໂຕເກົ່າ ເຂົາເຈົ້າກໍເປົ່າ. ເອົາຫັ້ນແຫຼະ ແຕ່ວ່າ ເປົ່າສີໃໝ່. ແຕ່ວ່າພື້ນວ່າເຮົາຢາກໃຊ້ລົດກ່ອນຫັ້ນນະ ຄວາມໝາຍວ່າ ເຮົາຊິຖ້າເອົາມັນກໍບໍ່ໄຫວ. ຕອນນັ້ນຂ້ອຍກໍໃຫ້ເຂົາເຈົ້າຫັນອອກ ແລ້ວກໍຂີ່ມາອຶ້ງປຶ້ງອຶ້ງປຶ້ງມາຊັ້ນແຫຼະ ເຂົາເຈົ້າແລ້ວ ແລ້ວກໍກັບເມືອໃຊ້ບາດນີ້. ອໍ. ນີ້ຄືລົດລັກລົດຫຍັງນີ້ນະ ຄືລົດຊົນລົດຫຍັງມາ. ແມ່ນ. 1,000 2,000 ບໍ່ຈັກນີ້ໄງ ນ້ອຍໆ. ຢ້ານກົວເດ້ບາດນີ້. ເອົາ ປ້າຍອີກແລ້ວ. ເອົາປ້າຍບໍ່ກ່ຽວດອກ ປ້າຍເຂົາເຈົ້າເບັດໃຫ້ໜ້ອຍດຽວກໍໄດ້ລະ ແຕ່ລໍ້ກໍສີ່ລໍ້ອະ. ແບັດອີກ ອັນນີ້ກະ ມີແຕ່ອັນນັ້ນເນາະ ມື້ນີ້ເນາະ. ອາລົມບໍ່ດີ ຜູ້ຂາຍໝົດ. ມັນບໍ່ດີມາແຕ່ພຸ້ນແລ້ວ ຍາວມາເລີຍບາດນີ້. ເບິ່ງ ເອົາໃສ່ຖັກແບັດກ່ອນ ເມື່ອຍນຳ. ລາວຢູ່ຢູ່ບໍ່ ວ່າແກ້ວ ພໍ່ຕູ້ຫຼານເຮົານະ? ຢູ່ຢູ່. ຊື້ໝາກສາລີໄປຕ້ອນ. ເອົາເງິນໄປໃຫ້ອັນນ່າ ນ້ອງຜູ້ຫຼັງກົງຫັ້ນ. ໂອ້ ຄັກແລ້ວ. ເອີ ຄືວ່າເຫັນເຈົ້າພາໄປຕວດເປັນຈັ່ງໃດ ເພິ່ນວ່າຈັ່ງໃດໝໍເພິ່ນ? ເພິ່ນວ່າບໍ່ມີຫຍັງໃດ ມີເປັນແຕ່ກຳເນີດ ລາວວ່າ. ໄຄຢູ່ ຄັນວ່າເປັນແນວນັ້ນ. ແມ່ນແຫຼະ. ເພິ່ນຈັກ ເຮັດຫຍັງບໍ່ໄດ້ ລາວວ່ານີ້ ຄັນສົມມຸດວ່າເຮົາໄປໂຮງໝໍໃຫຍ່ແລ້ວ ເຂົານວດອີ່ຫຍັງແລ້ວ ຢ້ານມັນຜິດອີກໃດ ຜິດແລ້ວຢ້ານບໍ່ເປັນປົກກະຕິອີກໃດ ເປັນເປ້ຍເປັນລອຍແຫ້ງຕົນ. ຊົວຢູ່ບໍ່? ເອົາໄປຄລີນິກໂຕໃກ້ໆນີ້ບໍ່? ແມ່ນ. ຄລີນິກຢູ່ຕະຫຼາດ ທະນາຄານ. ອັນນີ້ກໍບໍ່ແມ່ນວ່າເພິ່ນນະພີ່ນ້ອງ ຄັນວ່າ ຄັນມັນເປັນແນວນັ້ນອີ່ຫຼີກໍດີ. ແມ່ນແຫຼະ. ຢ້ານມັນເປັນໄປກວ່າຫັ້ນນະ ຄວາມໝາຍນະ. ບໍ່. ເພາະວ່າຄລີນິກບາງໝ່ອງເພິ່ນ ເຮົາໄປຕວດໝ່ອງໜຶ່ງເພິ່ນເວົ້າອີກແບບໜຶ່ງນະ ຕວດໝ່ອງໜຶ່ງເວົ້າອີກໝ່ອງໜຶ່ງນະ ວ່າແກວ່າ ແມ່ນ ເຂົ້າໃຈຢູ່ວ່າເພິ່ນວ່າມັນອັນນັ້ນ ຄັນວ່າມັນເປັນແບບຄືເພິ່ນເວົ້າ ໂອເຄແລ້ວ ບໍ່ມີບັນຫາຫຍັງດອກ. ເຮັດນ້ອງຫຼັງກົງທີ່ບໍລິຖ່າຍຢູ່ບ້ານນາຄຳໃຕ້ນີ້ນະ ພີ່ນ້ອງເອີຍ ເພິ່ນເປັນຄ້າຍໆນ້ອງລີ ແຕ່ວ່າມັນບໍ່ແມ່ນຄືນ້ອງລີ. ບັດນີ້ບ່າວແກ້ວ ມີຜູ້ໃຫຍ່ທາງບ່າວແກ້ວພາໄປຫາໝໍ. ແມ່ນ. ເລີຍເພິ່ນວ່າມັນເປັນແຕ່ກຳເນີດ ໄຄຢູ່ ເປັນແຕ່ກຳເນີດ. ເພິ່ນກໍບໍ່ໄດ້ເອົາເງິນຈັກກີບເລີຍ. ບໍ່ໄດ້ເອົາຊ້ຳ. ບໍ່. ເອີ ຄືໃຈດີແທ້. ໃຈດີເລີຍນະ. ແຕ່ວ່າບໍ່ເອົາ ສົງສານຄົນທຸກຍາກ ລາວວ່າ. ຜົວນີ້ກໍບໍ່ມີຫຍັງ ລາວບໍ່ເອົານຳເລີຍ. ສາທຸນຳເດີ ສາທຸນັ້ນນະ. ໃຈດີເນາະ ໃຈດີພິລຶກດີນີ້. ລາວດີໄດ໋ ໄປແຕ່ລະເທື່ອ. ແກ້ວກໍເຄີຍໄປຢູ່ຕອນນັ້ນ. ໂອເຄ ດຽວຊິເຈາະຫາ ຊິເຈາະຫາວະ ສະໝອງຂ້ອຍໄປແລ້ວຕອນນີ້. ຊິໂທຫາຊ່າງເຈາະນ້ຳກ່ອນ. ໂອ້ ໄປງານດອງຈ້າ. ເບີທີ່ທ່ານໂທຫາໄດ້ປິດເຄື່ອງ. Sorry ຍອມໂລດຄັນເປັນແນວນີ້ແຫຼະ. ອຸກໃຈ ອຸກໃຈ ໂທຫາລູກຫາເມຍຄືກັນ ຄັນຂຶ້ນມາແບບນີ້ແຫຼະ ຍອມໂລດແທ້ໆ. ກຳລັງຊິເວົ້າວຽກຄັກໆເນາະ. ແມ່ນ. ໂທບໍ່ຕິດ ປາດໂຕ ເບິດເລີຍ. ເບິ່ງທາງເຟສລາວຊິຮັບບໍ່? ຄືເກົ່າລະ ປິດເຄື່ອງຕິ. ບໍ່ ທາງເຟສບໍ່ເປັນຫຍັງ. ເອົ້າ ເອົ້າ ບໍ່ເປັນຫຍັງແນວໃດ ລາວປິດແຫຼະ. ເອີ ຮັບຢູ່. ສະບາຍດີອ້າຍ. ໂດຍ. ມື້ອື່ນວ່າງບໍ່ ມື້ອື່ນ? ໂອ້ ມື້ອື່ນບໍ່? ເອີ ຂ້ອຍຍັງຢູ່ພີ້ໄດ໋ ດີແດ່ ກະດີແລ້ວຢູ່ມື້ນີ້ຫາ ໄປໄດ້ຢູ່. ຢູ່ໃສຫາ? ຢູ່ເຊໂນນີ້ແຫຼະ. ເອີ ມື້ອື່ນມາໄດ້ບໍ່? ຢູ່ນາແພກນີ້ນະ ໃກ້ໆນີ້. ໂດຍ ໂດຍ ໄດ້ ໄດ້ ໄດ້. ຢູ່ຮິມທາງໃຫຍ່ເລີຍອ້າຍ ຢູ່ຮິມທາງໃຫຍ່ເລີຍ. ເອີ ຢູ່ບ່ອນໃດນະ ບໍ່ເລ່ນ? ເລີຍໝ່ອງເຂົາເຈົ້າຂາຍເຫັດມາໜ້ອຍໜຶ່ງນີ້ນະ ໝ່ອງໂຄ້ງ ໝ່ອງເຂົາເຈົ້າຂາຍໄຂ່ມົດແດງນີ້. ອັນໝ່ອງເຮືອນອັນນັ້ນນະບໍ່? ເຮືອນຕັ້ງໃໝ່ນະບໍ່? ບໍ່ແມ່ນ ແຕ່ຢູ່ຟາກພີ້ ເຮືອນນ້ອງນ້ອຍ ນ້ອງນ້ອຍທີ່ເຮົາຖ່າຍຄລິບກັນຫາ. ດຽວເຮົາຊິເອົາເບີເພິ່ນໃຫ້ເດີ. ດຽວເຈົ້າໂທຫາເພິ່ນມື້ອື່ນ ແຕ່ວ່າຢູ່ແປະທາງຢາງເລີຍ ໃກ້ໆນີ້ແຫຼະ. ມີກົກຕານກົກໜຶ່ງ. ທົ່ງນາເຮືອນຕັ້ງອັນຖຽງໃໝ່ນະບໍ່? ໝ່ອງທົ່ງນາຕັ້ງ ບໍ່ແມ່ນ ເລີຍມາທາງພີ້ ເລີຍມາ ມີເສົາໄຟສອງອັນ. ເລີຍມາທາງນາຄຳໃຕ້ພີ້ໜ້ອຍໜຶ່ງ ເລີຍມາໜ້ອຍໜຶ່ງ. ມີກົກຕານ ທາງນາຄຳໃຕ້ບໍ່? ມີກົກ ບໍ່ ເລີຍໝ່ອງເຂົາເຈົ້າຕັ້ງຖຽງ ໝ່ອງນາແພກມາໜ້ອຍໜຶ່ງນະ ໝ່ອງເຂົາເຈົ້າຂາຍເຫັດຫັ້ນ ເລີຍມາທາງພີ້ໜ້ອຍໜຶ່ງ. ໂອເຄ ອ້າຍຊິມາປະມານຈັກໂມງ? ກະຮອດພຸ້ນກະປະມານ 7 8 ໂມງ 9 ໂມງແຫຼະບໍ່ເລີຍ. ເອີ ສວຍກໍບໍ່ເປັນຫຍັງ ເຮົາຢາກຮູ້ເວລາຊື່ນະ ອ້າຍມາສວຍກໍໄດ້ ບໍ່ເປັນຫຍັງ. ໂດຍ. ຄັນບໍ່ທັນຕອນທ່ຽງຕອນບ່າຍກໍໄດ້ນະ ບໍ່ໄດ້ວ່າກັນ. ໂດຍ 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 ຂອບໃຈ ຂອບໃຈເລີຍ. ໂອເຄ ມີແຕ່ອ້າຍ ເຮົາຊິສົ່ງເບີນ້ອງເພິ່ນໃຫ້ ແລ້ວອ້າຍໂທບອກລ່ວງໜ້ານີ້ເດີ ປະມານຊົ່ວໂມງໜຶ່ງຊີ້ນະ. ໂດຍ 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 ໂດຍ. ໂອເຄ ໂອເຄ ໂດຍ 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 ໂອເຄ ຮູ້ເລື່ອງ ມາຮັບເພິ່ນເດີມື້ອື່ນ. ໂດຍ. ຍ່າງມາອີກແລ້ວເນາະ. ຊ່າງຄົນນັ້ນແຫຼະ ຊ່າງເກົ່າຫັ້ນແຫຼະ. ມື້ນັ້ນພໍ່ເພິ່ນບໍ່ໄດ້ມາເດ້ ມີແຕ່ສອງຄົນມາ ລູກກັບ ເອີ ກໍແມ່ນກໍສອງຄົນ ແຕ່ແລ້ວແຕ່ອາລົມລາວນະ ພໍ່ລາວກໍ ເອີ ກໍຜູ້ດຽວກັນຫັ້ນແຫຼະ ກັບເຈົ້ານາເຈົ້າຫັ້ນນະ ອ້າຍກໍລືມແຫຼະ. ໃຊ້ໄດບໍ່ ບໍ່ລີ ຫຼືວ່າເຮັດໂຍກເນາະ? ເອົາແບບໂຍມທຳມະດາ ໂຍມທຳມະດາຄືເກົ່າເດີ. ນາອັນນ່າ ນານ້ອງນ້ອຍຫັ້ນແຫຼະ ອັນທີ່ອ້າຍໄປເຈາະບໍ່ກ່ອນຢູ່ຖຽງນາຫັ້ນ ແຕ່ວ່າອັນນີ້ລະຊິມາເຈາະຢູ່ເດີ່ນເຮືອນເພິ່ນນະ ຢູ່ໃກ້ໆຮິມທາງນີ້. ແບບໂຍມທຳມະດາເດີ ດຽວເຮົາຊິສົ່ງເບີນ້ອງເພິ່ນໃຫ້ ໃຫ້ເພິ່ນມາລັດບັດເລີຍ. ໂອ້ ຫົວຍຸງ ຫົວຍຸງ ພີ່ນ້ອງເອີຍ. ປະໄວ້ໃສ່ບາດນີ້ ອ່ະ ປະມານນີ້ແຫຼະ. ແຕ່ວ່າເຮົາຊິຫານ້ຳນຳໃສດີບາດ? ຢູ່ໜອງ ໄປແກ່ຢູ່ໜອງ. ເອີ ໄຄຢູ່ຊະ. ແກ່ ຫັກລົດກະຕີນຫ່ຽວມາ ລົດໄຖກັບຊ່ອງເບິ່ງ ຈະມັນຊິແຕກເລີຍ. ເຮັດແນວໃດບາດນີ້? ໄປຄຸຍກັບພໍ່ເຈົ້າ ໄປວ່າເພິ່ນຊິວ່າແນວໃດ? ຢາງມັນແວບບໍ່? ໂດຍ ມັນຄືມັນຊິແຕກແມ່ນມາຊ່ອງເບື້ອງນະ ຕີນຫຼັງມັນນີ້. ຄັນມີລົດພີ່ນ້ອງກໍຢືມນຳເພິ່ນກ່ອນກໍໄດ້. ມີບໍ່ລົດພີ່ນ້ອງ? ໄດ້ ລອງຄຸຍເບິ່ງ. ໄດ້. ເຕີມນ້ຳມັນໃຫ້ເພິ່ນ ວ່າກັນນະ. ເອົາກະປຸຍຫັ້ນມາປະອີກຈັກສອງສາມປຸຍ. ເອົາສາມສີ່ປຸຍກໍ ເອີ ຈິງໆ ມັນຕ້ອງຕຽມໄວ້ໂລດໄດ໋ ແຕ່ມື້ນີ້ເນາະ. ແມ່ນ. ຕອນແລງຄັນວ່າເປັນໄປໄດ້ນີ້ ໂສະສຽດແກ່ມາຕັກໆໆໆ ມາເທໆໄວ້ໂລດແຫຼະນີ້. ຄັນວ່າມີກະພຸຍ ມີຢູ່ບໍ່ກະພຸຍ ສົມມຸດວ່າ? ມີກະພຸຍ ແຕ່ໃຜຄົນຂັບ ອ້າຍເຮົາກໍບໍ່ຢູ່. ເອີ ລົດອ້າຍກໍໄດ້ ສົມມຸດວ່າຕອນນີ້. ແມ່ນ. ອ້າວ ມັນໄປງ່າຍມາງ່າຍຢູ່ ຮິມທາງນີ້ເດ້. ໄດ້ຢູ່. ເອົ້າເນາະ ບ່າວແກ້ວ ມັນຊິຍາກຫຍັງ? ກໍໄດ້. ຄັນວ່າລົງຫ້ວຍແລ້ວອ້າຍຍອມ ຖ້າວ່າອັນນີ້ໜອງນີ້ ແຕ່ວ່າ ໂດຍ ເອີ ລົດອ້າຍບໍ່ຕ້ອງເສຍເງິນດອກ ລົດອ້າຍ ກຽມໃຫ້ມັນຂູດຄື. ດຽວບັງເບິ່ງຕອນແລງເຮົາຈັ່ງວ່າກັນ ຄຸຍວຽກກັນກ່ອນລະຈັກໜ່ອຍພີ່ນ້ອງເອີຍ. ກໍວ່ານັ້ນແຫຼະ ກະຄັນວ່າບ່າວແກ້ວວ່າງກໍໄປນຳກັນ. ໄດ້. ຕັກມາ ລົງໆນີ້ຈັກໄວ້ ຕຽມໄວ້ຈັກສາມສີ່ຖັງຊີ້ນະ ພໍໃຫ້ເພິ່ນມາແລ້ວເພິ່ນບໍ່ຕ້ອງຖ້າ ແລ້ວເພິ່ນອ້ອຍຮ່ຳເລີຍ. ໄອ້ທີ່ເຫຼືອເຮົາກໍຈັ່ງຄ່ອຍທະຍອຍໄປເອົາທີລະໜ້ອຍເອົາ ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນ. ຄັນວ່ານັ້ນກະ ຄັນວ່າມື້ອື່ນສົມມຸດວ່າ ອັນນີ້ນະເປັນຂອງບ່າວນິວເດີພີ່ນ້ອງເດີ ເປັນຂອງນ້ອງນິວກັບບ່າວຍາວບໍ່ ເພິ່ນສົມທົບກັນ ແຕ່ວ່າເພິ່ນປະສານມາຫາບ່າວລີ ບອກວ່າໃຫ້ນັດຊ່າງເຈາະນ້ຳໃຫ້ແດ່ເພິ່ນວ່າ ດຽວມື້ອື່ນເພິ່ນຊິລົງມາ ເພິ່ນຢູ່ເຊໂປນຕອນນີ້. ບ່າວລີກໍເລີຍ ເອົ້າ ອາສານັດໃຫ້ ແລ້ວກະໃຫ້ເພິ່ນມາມື້ອື່ນ ແລ້ວກະຄັນວ່ານັ້ນກໍເອົາລົດທ້າວນິວແກ່ກໍໄດ້ ຄັນວ່າເພິ່ນວ່າງຫັ້ນນະ. ແຕ່ວ່າຄວາມໝາຍວ່າຖ້າລົດທີມງານເຮົາ ບາງທີຢ້ານມັນບໍ່ທ່ວງບໍ່ທັນ. ແມ່ນ. ເອີ ບາງ ເອີ ເພື່ອຊິມາ ຈັກມາຍາມໃດ ອີ່ຫຍັງຈັ່ງໃດຫັ້ນນະ. ເຈາະສ້າງວ່າ 8 9 ໂມງເພິ່ນມາ ຢ້ານເຂົາບໍ່ນິວ ຢ້ານເຂົາບໍ່ ເອີ ກໍນັ້ນແຫຼະ. ແຕ່ວ່າຕອນນີ້ຫັ້ນ ຄືລົດອ້າຍຢູ່ນະ ເອົາລົດອ້າຍກ່ອນກໍໄດ້ ເຮົາແກ່ມາໄວ້ຫັ້ນນະ ແລ້ວກໍສົມມຸດອັນນັ້ນກໍຈັ່ງວ່າກັນເນາະ ບໍ່ຍາກ. ແຕ່ວ່າກະພຸຍເຈົ້າຢູ່ໃສ? ຢູ່ນາເຈົ້າບໍ່? ບໍ່ເປັນຫຍັງ ແລ້ວຈັ່ງວ່າກັນພີ່ນ້ອງ. ກະພຸຍມີຈັກອັນ ກະພຸຍເຈົ້າ? ມີສາມ ແຕ່ຄ່ານ້ຳອັນໜຶ່ງ ຍັງສອງ ແລ້ວກໍໄປຢືມ ໂອ້ຍ ໄດ້ ຈັກສີ່ອັນນະ. ມີກະພຸຍກໍຕ້ອງມີໄມ້ແປ້ນ ເວລາເຮົາເອົາລົງນະ. ບໍ່ ຕັກເອົາກໍໄດ້. ເຮົາເອົາລົງເດ້ ຖ່າຍຕັກເອົາຫັ້ນນະ. ເຮົາເອົາລົງທີ່ໃດ ກະພຸຍເຮັດຈັ່ງໃດຊະ? ຖິ້ມລົງເລີຍ. ຄວາມໝາຍວ່າເອົາກະພຸຍເປົ່າໄວ້ນີ້ ແກ່ນ້ຳເອົາຫັ້ນນະ. ໂອ້ ແລ້ວມາຕັກມາເທລົງ ຄັນວ່າບໍ່ຢາກ ໄປຕັກຢູ່ພຸ້ນແລ້ວມາຕັກພີ້ອີກ. ເອົາເຮັດໄດ້ຊະ ມັນເຫັນວ່າມັນລົງຍາກຫັ້ນດອກ ກໍແລ້ວແຕ່ ຄັນເອົາໄມ້ແປ້ນລົງກໍໄດ້ຄືກັນ. ໄມ້ແປ້ນນະ. ກໍຄືສົມມຸດວ່າເຮົາເອົາກະພຸຍໄວ້ນີ້ຖັງໜຶ່ງບໍ່ ຫຼືສອງຖັງ ເຮົາໄປແກ່ເອົາສອງຖັງນະມາເທໃສ່ຊີ້ນະ. ໂດຍ ເຮັດໄດ້ກໍໄດ້. ເອີ ນັ້ນກໍໄດ້ ຫຼືວ່າເຮົາຄັນຊິເອົາໄປແກ່ເບິດນຳກັນສີ່ກໍໄດ້ ແຕ່ວ່າຢ້ານວ່າເອົາລົງຍາກຫັ້ນນະ. ສົມມຸດວ່າ ຄືຂ້ອຍ ບ່າວລີກັບນ້ອງນ້ອຍສອງຄົນຊິເຮັດແນວໃດບາດນີ້? ຄັນສົມມຸດວ່າເຈົ້າກໍບໍ່ຢູ່ບາດນີ້ ເອົາລົງບໍ່ໄດ້. ເອີ ພີ່ນ້ອງເອີຍ ເບິດບໍ່ລະ? ຍັງນ້ອຍ ບໍ່ເບິດເນາະ. ໜ່ວຍໃຫຍ່ເຕີບຢູ່. ນີ້ກໍອີ່ມແລ້ວ. ກ້ອນ 12,000 ກີບ. ບ່າວລີຍັງບໍ່ໄດ້ຈ່າຍຄ່າໄຂ່ມົດແດງນ້ອງເພິ່ນກິນ ໃຫ້ໄຂ່ມົດແດງ. ລືມເລີຍ. ໂຢ ໃຫ້ລືມ. ຈັກລືມຈັກຫຍັງແລ້ວ. ຢ່າໄດ້ບໍ່ຊະ? ຫື? ຢ່າເລີຍເນາະ. ເບິ່ງເດ້ພີ່ນ້ອງເອີຍ. ຂ້ອຍຫາໄປເບິ່ງກ້ອງໃຫ້ຂ້ອຍແດ່. ເຈົ້າຫຍັບມາຫາອ້າຍພີ້ ໃກ້ໆພີ້ ໄປເບິ່ງຊຽນມຸມມາໃຫ້ແດ່. ເອີ ບໍ່ໄປແລ້ວນະເວີຍ ສະບາຍໆ ຂ້ອຍນະ. ສຽນມາໃຫ້ມັນສົມດຸນກັນນີ້ ໂອເຄ. ໜຶ່ງ ຄ່າໄຂ່ມົດແດງ ຫຼາຍ ຮະ? ຫຼາຍເດ້ ໄຂ່ແດງເຮົາເທົ່າໃດ? ຊ່ອງເທົ່າໃດຂອງເຈົ້າ? 50 ໄຂ່ແດງ ຂຽດອ້າຍກໍບໍ່ເອົາເລີຍ. ຮະ? ໂອ້ໂຫ ຫຼາຍລຸບຈະອ້າຍປານ ອ້າຍກໍມີເອົາ ເທົ່າໃດ? 80 ນະ ເທົ່າໃດ? ເທົ່າໃດນະ? ເທົ່າໃດເຈົ້າກໍເອົາເລີຍເນາະ ເຈົ້າກໍບໍ່ປາກເລີຍເນາະ. ຈັກເທົ່າໃດ? 500 ບໍ່? 500 ບາດ. ໃບຮ້ອຍ ໃບຮ້ອຍ. ຈັກຮ້ອຍ? 400 500 1000. 1000. ແມ່ນບໍ່? ອັນນີ້ 500 ອັນນັ້ນ 500 ເປັນ 1000 ປະມານ 600,000 ປາຍ ເກືອບ 680,000 ຕອນນີ້ 680,000. 85. 685,000 ຫາ ຂຶ້ນອີກ 5,000 ບາດນີ້ ໂອ້ ໄດ້ຫຼາຍດີເນາະ. ແມ່ນເລີຍ. ຮະ? ແມ່ນເລີຍ. ເອົາຄ່າໄຂ່ມົດແດງ. ບໍ່ ບໍ່ຊື້ດອກ ໄຂ່ມົດແດງເຮົາ 80,000. ເຈົ້າຄືເອົາຊະ? ເອີ ກໍບໍ່ໄດ້ລັງເລອີກເດ້ ເພິ່ນກໍເອົາເສຍເດ້ ເພິ່ນກໍໄດ້. ໂອ້ຍເນາະ. ເອີ ອ້າຍເພິ່ນຝາກມາໃຫ້ເດີ ເບິ່ງກັນເດີ ຊື່ເຟສເພິ່ນຈັ່ງໃດເດ້ ເພິ່ນໂທມາຫາມື້ຄືນ ເບິ່ງກັນ. ໄປເບິ່ງກ່ອນ ໂທລະສັບຫຼາຍເຄື່ອງພີ່ນ້ອງເອີຍ ມີທັງຂໍ້ດີຂໍ້ເສຍ. ປຶບ ເດ້ ອ້າຍເພິ່ນສົ່ງມາໃຫ້ 1000. ເອົາຊື່ເພິ່ນຕາມເຟສກໍໄດ້ ເພິ່ນບອກບໍລີຢູ່ ແຕ່ບໍລີລືມມື້ວານນີ້. ຊື່ເຟສເພິ່ນບອກວ່ານາຍທັນສະໄໝນະ ປະມານນີ້ ອ້າຍທັນກໍໄດ້ເດີ ອ້າຍທັນສະໄໝ ທັນສະໄໝຢູ່ຝັ່ງໄທເດີຫຼະເດີ ເພິ່ນຝາກເງິນມາໃຫ້ເຈົ້າ 1000 ບາດ ກໍແລ້ວແຕ່ເຈົ້າຊິໃຊ້ຊິ ຮະ ເຄີຍໄດ້ຍິນບໍ່? ບໍ່. ຍັງ ເອົາຮູບລົດບໍ່ຂຶ້ນໜ້າປົກ. ແມ່ນ. ໂອ້ ເພິ່ນໂທມາຫາເຮົາມື້ຄືນ. ແມ່ນບໍ່? ໂດຍ ແມ່ນບໍ່ເດີ ຄາທາຊິ ອ່ະ. ບໍ່ມີສາດ ຕ້ອງຫາສາດມາ. ເອີ ຄືຊິແມ່ນຜູ້ດຽວກັນແຫຼະ ແມ່ນແຫຼະ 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 ອ້າຍຜູ້ນີ້ແຫຼະ ອ້າຍຜູ້ນີ້ແຫຼະ ໂທມາ ໂອເຄ ເປັນ FC ຢູ່ຝັ່ງໄທ ຝາກເງິນມາໃຫ້ເຈົ້າ ເພິ່ນກໍເຫັນ ເພິ່ນກໍກະບາບ ເພິ່ນວ່າ ເພິ່ນກໍຊ່ອຍເບື້ອງຕົ້ນກ່ອນ ກໍພໍດີແລ້ວ ເຈົ້າອາດຈະ ຄັນວ່າໄດ້ຈ້າງລົດໄຖກໍເຕີມນີ້ນະ ກໍໄປເຕີມນ້ຳມັນ ນ້ຳມັນໃຫ້ເພິ່ນບໍ່ ຫຼືວ່າຈັ່ງໃດກໍຈັ່ງຄ່ອຍວ່າກັນເນາະ. ໂດຍ ຝາກຂອບໃຈອ້າຍເພິ່ນແດ່ເດີ. ອ້າຍທັນກໍໄດ້. ຂອບຄຸນ ຂອບຄຸນອ້າຍທັນ ຢູ່ຝັ່ງໄທ ຝັ່ງໄທ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ສາທຸເດີ ຂອບໃຈອ້າຍຫຼາຍໆເນາະ. ຕອນນີ້ກະທາງນ້ອງນ້ອຍ ພີ່ນ້ອງ ຢູ່ທີ່ໃໝ່ ກຳລັງຊິຕຽມເຈາະນ້ຳເດີພີ່ນ້ອງເດີ ແຕ່ວ່າສ່ວນອື່ນໆກໍຍັງບໍ່ທັນມີເນາະ ແຕ່ວ່າເຄື່ອງຕັ້ງເສົາເທຄານນະ ເຮົາມີເບິດແລ້ວເນາະ ມີເສົາເກົ້າຕົ້ນ ມີບລັອກ ມີແຮ່ ມີຊາຍ ມີເຫຼັກ ມີຄົບເບິດແລ້ວນະ ທາງບ່າວນິວສັ່ງມາເບິດແລ້ວ ຍັງຂາດແຕ່ຄ່າຊ່າງຕອນນີ້ເນາະ. ໄມ້ອີ່ຫຍັງກໍ ໄມ້ແປ້ນລົມບໍ? ໂດຍ. ມີເບິດແລ້ວນີ້ກໍໄດ້ ຍັງ. ເອີ ບໍ່ຍາກດອກ ໄມ້ແປ້ນລົມນະ. ໂດຍ ສາມສີ່ແຜ່ນກໍໄດ້ແຫຼະ. ເອົາໄປຊື້ມາ ໄມ້ກົບຝາບໍ່? ແມ່ນລະ ແບບເພິ່ນເອີ້ນນະ ໄມ້ຕີແບບເທຄານຫັ້ນນະ. ຕອນນັ້ນບໍ່ຍາກດອກພີ່ນ້ອງເອີຍ ກະໄມ້ຕີແບບເພິ່ນປະມານສາມສີ່ເສັ້ນກໍໄດ້ ໄດ້ແຫຼະ. ກໍຄ່ອຍເຮັດໄປ. ກໍຄືວ່າມີນຳບ່າວຍາວ 4000 ບໍ່? ໂດຍ ແລ້ວກະ 4000 ນັ້ນຕ່າງຫາກ ແລ້ວກະມີອີກ 2 ລ້ານ ແລ້ວກະເພິ່ນຊິສົມທົບ ເຈາະນ້ຳ ເຈາະນ້ຳ. ໂອເຄ ເຮົາ ກັບບ່າວນິວ. ໂອເຄ ເຮົາບໍ່ເວົ້າແລ້ວໂຕນັ້ນ ເອົາໂຕທີ່ມັນເຫຼືອນີ້ນະ ໂດຍ ເຫຼືອຄ່າຊ່າງນີ້ນະ ວ່າມັນເຫຼືອເທົ່າໃດ ຍັງເທົ່າໃດ ຊິໄດ້ຮູ້ນະພີ່ນ້ອງ. ກໍໂອເຄ ກໍຍັງເຫຼືອຢູ່ ຄັນວ່າ 9000 ກໍຍັງເຫຼືອຢູ່ 5000 ນະ ຄ່າຊ່າງ ເພາະວ່າເພິ່ນເອົາເກົ້າຕົ້ນລະພັນເດ້. ໂດຍ ແຕ່ວ່າມັນອາດຈະມີລາຍລະອຽດຍິກໆຍ່ອຍໆໃນຫັ້ນ ຖ້າວ່າ 9000 ເປະດຽວນີ້ກໍອາດຈະບໍ່ພໍນະ ແຕ່ອາດຈະຊື້ອັນນັ້ນຂາດ ອັນນີ້ຂາດອີກ ກໍຕ້ອງໄດ້ຊື້ມາອີກນະ. ແຕ່ວ່າກໍໄລ່ໄປງ່າຍໆ ກໍຍັງຂາດ 9000 ຈັ່ງຊິ ຍັງຂາດ 5000 ຈັ່ງຊິຕັ້ງເສົາເທຄານນ້ອງນ້ອຍໄດ້ພີ່ນ້ອງເອີຍ. ແລ້ວຈັ່ງວ່າກັນເນາະ ດິນເຮົາປັບແລ້ວ ນ້ຳກຳລັງຊິເຈາະ ເຈາະນ້ຳໄດ້ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຟືນໄຟນີ້ກະບໍ່ມີກະໄດ້ຢູ່ ພໍຖູໆໄຖໆໄດ້ຢູ່ ເພາະບໍລິຕັ້ງເຮືອນນ້ອງອູນ້ອງອີນີ້ກະບໍ່ໄດ້ມີໄຟຟ້າໃດ ແຄ່ມີນ້ຳນີ້ກະໄດ້ແລ້ວ. ລາວໃຊ້ສະຫວ່ານແບບສາກແບັດເອົານະ ຊິວໆໆ ເອົານັ້ນກະໄດ້ ບໍ່ມີບັນຫາຕົວນະພີ່ນ້ອງ. ກໍລະນີໄມ້ເຮົາຕັດເອົາຫຍັງກະໄດ້ນະ ໄດ້ຢູ່ດອກ. ເຫັນແລ້ວບໍ່ເຮືອນນ້ອງອູນ້ອງອີ? ຍັງ ຢາກໄປ ແຕ່ວ່າບໍ່ທັນໄດ້ໄປ. ຢາກເຫັນບໍ່? ຢາກເຫັນຢູ່. ມັນກໍຊິແບບປະມານນັ້ນແຫຼະ. ໂດຍ ບໍ່ໄດ້ໄປ ບໍ່ໄດ້ໄປເລີຍ ໄປຕັ້ງແຕ່ຊື້ເບັດ. ກໍຮູ້ຈັກກັນ ຮູ້ຈັກກັນຢູ່ຕິກັບລາວກະ? ຮູ້ຈັກ ຄົນຢູ່ບ້ານ. ມື້ນັ້ນກະນ້ອງກິກເພິ່ນສຳພາດເບົາລີຢູ່. ເຈົ້າບໍ່ໄດ້ໄປຫານ້ອງນ້ອຍບໍ່? ເພິ່ນຢາກເປັນຄຣີເອເຕີ ຢາກເປັນຢູທູບ ອັນນັ້ນກໍໄດ້ ກຳລັງຝຶກ. ເພິ່ນວ່າໃຈແຕກນຳບ່າວແກ້ວ ບ່າວແກ້ວພາໄປແລ້ວຢາກເປັນຢູ່ ບ່າວແກ້ວພາບຸກຫ້ວຍມື້ນະວ່າຊັ້ນ ພາໄປຫານ້ອງໄປສັງແຫຼະ ນ້ອງຜິວບໍ່ ກໍເລີຍຢາກເປັນຢູທູບເລີຍບາດນີ້. ເພິ່ນວ່າ ເອົ້າ ເບົາລີວ່າ ເບົາລີໄປສຳພາດລາວ ລາວສຳພາດເບົາລີບາດນີ້ ຈັກແນວ ກໍເລີຍຕອບລາວໄປມື້ນະ ສຳພາດເຫິງເຕີບລາວກໍໄດ້. ໂອເຄ ປະມານນັ້ນແຫຼະພີ່ນ້ອງເອີຍ. ເບົາລີກໍເອົາເງິນມາໃຫ້ນ້ອງເພິ່ນ ແລ້ວກໍມາເບິ່ງທີ່ໃໝ່ ນ້ອງເພິ່ນກໍຍັງຄືເກົ່ານີ້ແຫຼະ ຍັງບໍ່ທັນມີຫຍັງເພີ່ມເຕີມ ມີແຕ່ຕໍໄມ້ນີ້ແຫຼະ. ຄັນນັ້ນກໍຊິຈູດອອກ ຂຸດອອກ ກົ້ນອອກບໍ່ ຈັ່ງໃດກໍຈັ່ງວ່າກັນ. ໄມ້ນີ້ກໍມີແລ້ວນີ້ ເທົ່ານີ້ເພິ່ນມາຕັດໃຫ້ ຜ່າກໍໄດ້ຫຼາຍເຕີບຢູ່ເດ້ ຄັນຜ່າເປັນນີ້. ມື້ອື່ນເຈາະນ້ຳເດີພີ່ນ້ອງເດີ ຕຽມເຈາະນ້ຳນຳກັນ 4 ລ້ານກີບຄ່າເຈາະນ້ຳຫາ ແຕ່ວ່ານ້ຳເຮົາຫາເອງເດ້ພີ່ນ້ອງເອີຍ. ເຂົ້ານ້ຳກະເຈົ້າກໍໜຶ້ງແດ່ເດີ ໜຶ້ງແລ້ວກໍພາຍມາຈັກຕິບໜຶ່ງກໍໄດ້ ມາສູ່ເພິ່ນກິນຫັ້ນນະ. ແນວຢາກແນວກິນກະສ່ຳເຮົາມີຫັ້ນແຫຼະ ຕຳໝາກພິກໝາກພາຍມາ. ຄັນອ້າຍໄດ້ເຂົ້າມາກໍຊິຊື້ມາຢູ່ດອກ ແຕ່ວ່າກໍຊິໄດ້ເອົາລົດໄປເບິ່ງເຂົ້າອູ່ເຂົ້າອີ່ກ່ອນ ບໍ່ຫຼີກໍໄດ້. ຫຼາຍຢ່າງ ນ້ຳມັນເຄື່ອງອີ່ຫຍັງກໍທັນໄດ້ປ່ຽນເພິ່ນຢູ່. ເອົາ ຢູ່ດີມີແຮງເດີ ຝາກນ້ອງນ້ອຍແດ່ພີ່ນ້ອງ. ຕອນນີ້ກະກຳລັງຊິຕຽມເຮັດບ້ານເຮັດຊ່ອງໃຫ້ເພິ່ນ ແລ້ວກະພີ່ນ້ອງກັງວົນຕອນນີ້ຄືຢາກໃຫ້ນ້ອງໄດ້ລົດຈັກ ລົດມໍເຕີໄຊ ເພາະວ່າເພິ່ນເຫັນທາງໃດກໍຢາກຂໍໃຫ້ເປັນຂອງນ້ອງນ້ອຍເດີ ຂອງນ້ອງນ້ອຍເດີວ່າຊັ້ນ. ແຕ່ວ່າຈັກເຮັດແນວໃດເຮົາກໍໄດ້ພີ່ນ້ອງເອີຍ ບຸນນ້ອງເພິ່ນຍັງບໍ່ທັນຮອດ ກໍຈັ່ງຄ່ອຍວ່າກັນ. ລໍລຸ້ນກັນວະ ລໍລຸ້ນ ລໍໃຫ້ FC ລຸ້ນນຳກັນ. ວໍລີຊື້ລົດໃຫ້ນ້ອງສາວານນີ້ ເພິ່ນກໍວ່າຂອງນ້ອງນ້ອຍບໍ່ ນ້ອງນ້ອຍບໍ່. ອ້າວ ພີ່ນ້ອງເອີຍເນາະ ກໍຢາກໃຫ້ໄດ້ຢູ່ຫັ້ນແຫຼະ ກໍກະບາບນ້ອງເພິ່ນ. ຖ້າສົມມຸດວ່າເຮັດເຮືອນນີ້ແຮ່ງຂີ້ເຕັກໄດ້ນີ້ ທ່ຽວໄປທ່ຽວມານີ້ຊິໄດ້ຍ່າງນີ້ ປຸ້ ຍ່າງ ປ້າ ເຊົ້າແລງ ເຊົ້າແລງກັນທຸກມື້ ພໍດີຈ່ອຍ ເຫຼືອງນະ. ບໍ່ແມ່ນຈ່ອຍດອກ ເຫຼືອງ ປະມານຊົ່ວໂມງປາຍພຸ້ນແຫຼະ ເພື່ອຮອດນານ້ອງເພິ່ນ ໄປມາ. ປ້າໂທ້ ແດດຊ້ຳ ບໍ່ຄ່ຳ ໄຄຢູ່ ບັດນີ້ເມືອດຽວຢ້ານອີກ ແມ່ນຢູ່ ແມ່ນຢູ່ ບໍ່ຍາກເນາະ ເຮັດຈັ່ງໃດ. ຢູ່ດີມີແຮງ ສະບາຍດີ ຂອບອົກຂອບໃຈອ້າຍທັນຫຼາຍໆ ອ້າຍທັນສະໄໝ ເພິ່ນຝາກເງິນມາໃຫ້ນ້ອງນ້ອຍເນາະ 1000 ບາດ ໄວ້ໃຊ້ໄວ້ສອຍ ກະໃຫ້ອ້າຍຢູ່ດີມີແຮງເດີອ້າຍເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນເນາະ ສົມຄວາມມຸ່ງມາດປາດຖະໜາ ຢູ່ດີມີແຮງ ຢ່າເຈັບຢ່າຈົນ ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພເນາະ ຢ່າຂັດຢ່າສົນ ເຮັງໆປັງໆເດີອ້າຍເດີ ສາທຸ. ໄປກ່ອນພີ່ນ້ອງ ບາຍບາຍ ເຈີກັນໃໝ່ຄລິບໜ້າ. ມີແຕ່ຂີ້ຝຸ່ນ ຄວັນກຸບໆ.